ສະບາຍດີພີ່ນ້ອງ, ບັດນີ້ອ້ນກໍຊິຕຽມຈັດອໍເດີໃຫ້ພີ່ເອເດີພີ່ນ້ອງເດີ, ຂອງພີ່ເອເນາະພີ່ນ້ອງເນາະ. ນີ້ ອໍເດີເພິ່ນມີເຂົ້າໜຽວ, ອ້ນກໍໜຶ້ງເທື່ອລະ 200 ເນາະພີ່ນ້ອງເນາະ. ອ້ນກໍຊິເຮັດຖົງລະ 20 ບາດພີ່ນ້ອງເອີຍ, ຖົງລະ 20 ບາດ ໃຫ້ໄດ້ 10 ຖົງເນາະພີ່ນ້ອງເນາະ. ສົມມຸດວ່າຫ້າຖົງກໍ 100, 10 ຖົງກໍ 200, ເຮັດ 10 ຖົງພີ່ນ້ອງເອີຍ, 10 ຖົງລະ. ຫຼືວ່າເຮັດຖົງລະ 10 ບາດແບບນີ້, ແຈກໃຫ້ຄົນລະຫໍ່ສອງຫໍ່ເນາະພີ່ນ້ອງເນາະ. ມາທອດ ມີອໍເດີຂອງເພິ່ນນະ ມີປີກໄກ່ ອ້ນກໍເອົາມາແຈກສາວນ້ອຍແດ່ ແຈກອ້ນໃຫຍ່ແດ່ພີ່ນ້ອງເອີຍ. ແລ້ວກະມີປີ້ງຫົວໃຈເນາະ ແລ້ວກະປີ້ງຕູດໄກ່ ແລ້ວກະມີລູກຊີ້ນນຳແດ່. ດຽວອ້ນຊິຈົກເຂົ້າກ່ອນພີ່ນ້ອງເອີຍ. ອ້ນ ອັນນີ້ກະອໍເດີ ມີອໍເດີຈາກພໍ່ວັນໃນ 200 ພີ່ນ້ອງ, ອ້ນກໍເລີຍຕ້ອງທອດເພີ່ມ. ອ້ນກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນສະໜັບສະໜູນເດີພີ່ນ້ອງເດີ, ຂອບພະຄຸນຫຼາຍໆ ທີ່ເພິ່ນອຸດໜູນຂອງຂາຍເຮົາພີ່ນ້ອງເອີຍ. ນ້ຳມັນກໍຊິທອດປະມານສາມເທື່ອພີ່ນ້ອງເອີຍ, ສາມເທື່ອແລ້ວກໍຊິປ່ຽນເອົານ້ຳມັນໃໝ່ມາທອດ, ເພາະວ່າອ້ນຊື້ເປັນຕຸກໃຫຍ່ໆມາເລີຍເດ້ພີ່ນ້ອງເອີຍ. ນີ້ ມີຕູດໄກ່ ມີຕູດໄກ່ເນາະພີ່ນ້ອງເນາະ, ແລ້ວກໍມີປີກໄກ່ຕຽມທອດພີ່ນ້ອງເອີຍ. ຍັງບໍ່ທັນໄດ້ຊຸບແປ້ງຕູດໄກ່ ທອດປີກໄກ່ແລ້ວກໍຈັ່ງຊິຊຸບ. ສະບາຍດີພີ່ນ້ອງ. ອັນນີ້ກໍອໍເດີຂອງພີ່ອັນນັ້ນ, ດຽວຊິທອດຄືນພີ່ນ້ອງ. ອັນນີ້ ໂອ້ຍ ຊິທອດຄືນຂອງເພິ່ນ, ມີລູກຊອກລູກຊີ້ນແດ່. ຕຽມຈົກເຂົ້າກ່ອນ, ຊິຈົກໃສ່ກະຕິກມ້ຽນພີ່ນ້ອງ, ຈົກໃສ່ກະຕິກມ້ຽນ ກະຕິກມ້ຽນເນາະ. ເຂົ້າເຮັດ 20 ຫໍ່ ຫໍ່ລະ 10 ບາດ 10 ບາດຈັ່ງຊີ້ ໃຫ້ມັນໄດ້ 20 ຫໍ່ພີ່ນ້ອງເອີຍ, ແລ້ວເອົາໄປແຈກ. ໂອເຄ 10 ຫໍ່. ມື້ວານນີ້ເຫັນຫຼາຍໆແວະ, ມື້ວານ ບັດໄປມື້ນີ້ຄືບໍ່ເຫັນ. ແຕ່ກ່ອນຊິໄປແຈກກໍຕ້ອງຊິໄປເລາະເບິ່ງກ່ອນພີ່ນ້ອງ ວ່າເພິ່ນໄປນັ່ງຢູ່ແຖວໃດ. ຫາກສ່ວນມາກຕອນແລງໆ ເຂົາຊິມາໂຮມກັນແໝະ. ຕອນແລງໆ ຕອນນັ້ນແລງເຂົາຊິມາຈຸ້ມກັນພີ່ນ້ອງເອີຍ. ເຂົາກໍເອົາຍ້າຍກັນໄປຫາຂໍແລ້ວ. ແມ່ນແຫຼະ. ໄປຈຸດ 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 ແລ້ວເຂົາໄປຢູ່ ແລງໆ ເຂົາກໍມາ ຫາກມີແຕ່ລາວເທິງໄດ໋ແມ່. ເວົ້າກະເປາະກະແປະໄດ໋ພີ່ນ້ອງ, ມີແຕ່ລາວເທິງນະ. ເຮົາບໍ່ຮູ້ພາສາເຂົາ. ເວົ້າ ມຶງໄດ້ເທົ່າໃດ? ກູບໍ່ໄດ້ວ່າ. ທາງນັ້ນວ່າ ກູໄດ້ຢູ່ວ່າ. ເພິ່ນໄປຂໍ ເພິ່ນຖາມກັນ. ຫາກສ່ວນມາກເຂົາຈະບໍ່ເວົ້າລາວດອກ, ມີແຕ່ເວົ້າພາສາລາວເທິງພີ່ນ້ອງ. ໄດ້ເຮັດງານແລ້ວ. ຂອບຄຸນຫຼາຍໆເດີ ຜູ້ຫຼັກຜູ້ໃຫຍ່ທີ່ເພິ່ນສະໜັບສະໜູນ ອຸດໜູນ ອຸປະຖຳ, ຂອບພະຄຸນຫຼາຍໆ. ມາ ຍົກມາຊິມັດໃຫ້. ວ່າຊິເປັນຂະໜາດຈຸກໜ້ອຍຈຸກຫຼາຍຫັ້ນເລີຍ. ຖົງຢາງນັ້ນ ຊື້ມາຊິໃສ່ຜັກໃສ່ໝີ່ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຖົງມັນນ້ອຍບັດນີ້ນະ. ຖົງລະ 10 ບາດບໍ່ແມ່ນເນາະ? ລາຍ 10 ບາດ ພໍບໍ່ຕິ? ໂອ້ ວ່າ ເອົ້າ ພໍແລ້ວ ພໍເລີຍ ພໍ ຖົງລະ 10 ບາດພີ່ນ້ອງ. ເອົາມາ ເຊືອກ ເຊືອກຟາງ. ເຮັດ 20 ຖົງ 200 ເຮັດໂຕນີ້ແລ້ວກໍຊິໄປຈັດໂຕນັ້ນ. ຖົງລະ 10 ບາດ ເອົາອີກນະ. ເຮັດບຸນເຮັດທານກໍສາທຸແຫຼະ ໃຫ້ບຸນຮອດຈອດເຖິງ. ຖອດຖົງມືມັນນີ້ບໍ່ວະ? ເບິ່ງ ກໍຊິປີກນະ. ຖອດຖົງມືມັນນີ້ ຖອດກໍໄດ້ ເອົາ ອໍ ມີເບື້ອງດຽວນີ້ຈົກ. ມັນຊິປີກໃຫ້ ເອົາຕົກມາໃສ່. ເຮົາຕ້ອງທຳໃຫ້ຖືກຫຼັກອະນາໄມ ຂອງໜ້ອຍຂອງຫຼາຍປົນກັນເນາະ. ມີສິ່ງຕິດ ຍັງວ່າຕິດເປັນຂີດເປັນຂີດ ເຮົາມີສິ່ງກະເອົາ ເອົາ ເອົາ ເອົາອີກ ເອົາໜຶ່ງ ເອົາ. ໃຫ້ແຕ່ລູກເຕົ້າບໍ່ຊອກ. ໃສລະທ້າວບອນນະ ໄປໃສລະບອນເອີຍ? ແມ່ພອຍໂອນຊື້ມາ ແມ່ພອຍແຂງ ໄປເຮັດ ໄປຂັບສົ່ງຂັບແຂງ ແມ່ພອຍແຂງໆນະພີ່ນ້ອງ. ວ່າໄດ້ໄປຫັກເອົາມາ ດິ້ວມັນນະ ໄປຫັກເອົາມາເຮັດອີ່ຫຍັງເພິ່ນບໍ່ຮູ້ນຳເພິ່ນ ເຮັດວ່າວ ແນວນັ້ນກໍຍັງເຮັດ ບໍ່ໃຫ້ຂ້ອຍຮ້າຍວ່າຊັ້ນພີ່ນ້ອງ. ຂ້ອຍແຮງບໍ່ຢາກຈົ່ມ ບໍ່ຢາກເວົ້າ ບໍ່ຢາກຮ້າຍ. ຫ້າມ ເຈົ້າຫັກມາແລ້ວກໍກອງອະເຍາະ ເອົາມັນຫົກ ແມ່ເຖົ້າເປັນຄົນປັດ ເປັນຄົນມ້ຽນ ເຈົ້າເປັນຄົນເຮັດຫົກ. ເຈົ້າບໍ່ອີ່ຕົນແມ່ເຖົ້າບໍ? ບໍ່ອີ່ຕົນບໍ່ແມ່ນ. ເອົາແມ່ຮ້າຍ ຮອດແລ້ວບໍ່ແມ່ 10 ຖົງ? ມັນຮອດ ຕົກກະ ຄັນບໍ່ຮອດແລ້ວໄດ້ໝ້າໜຶ່ງເດ້ ຄັນມັນຮອດເດ້ ເພາະວ່າເຂົ້ານີ້ໝ້າ 30 ນາທີກໍໜຶ້ງໄດ້ແລ້ວ. 10 ຖົງບໍ? 10 ຖົງ 20 ຖົງລະ 10 ບາດ ບໍ່ຮອດເດ້ນີ້. ຍົກເບິ່ງເບິດຫັ້ນແຫຼະ. ໝ້າໃໝ່ ໜຶ້ງໃໝ່ ຄາວດຽວນະ 30 ນາທີ. 30 ນາທີ. ເຂົ້າເປັນເຂົ້າໃໝ່ ມັນໃຫຍ່ໄວ. ເຮົາບໍ່ໄດ້ນັບ ບໍ່ໄດ້ນັບ ທຸກໝົດເຮົາຈັ່ງນັບເນາະ. ແລ້ວບໍ່? ຍັງ. ຖົງນັບບໍ່ ຮອດບໍ່ 20 ຖົງລະ 10 ບາດ. ສອງ ສີ່ ຫົກ ແປດ 10 12 13 ຍັງເຈັດຖົງ ຕໍ່ໄຟອີກເຕົາໜຶ່ງ ຍັງເຂົ້າ ເອົາເຂົ້າໄປແລ້ວໜຶ່ງມາກ່ອນ ມັນຊິເຢັນ ຍັງອີກເຈັດຖົງ. ເຈັດຖົງ ຍັງອີກເຈັດຖົງໜຶ່ງກ່ອນ ເອົາເຂົ້າມັນມາອັນນັ້ນໜຶ່ງອີກກ່ອນ. ຮະ? ມັນໃຜລູກ? ໃຜ? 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 ໂອ້ຍ ກໍໄປອາບນ້ຳພີ່ນ້ອງເດີ ຈັດອໍເດີມາ. ຈັບໃຫ້ມັນຄົບກັນ. ຢ່າຮ້ອງ ຢ່າຮ້ອງ. ສຽງດັງຂະໜາດ ສຽງມັນຕິດດັງຂະໜາດ. ະຍາຍາມໃຫ້ມັນຮອດ 10 ຖົງພີ່ນ້ອງ ຈັກຊິ 10 ເທົ່າໃດ 10 ປາຍພຸ້ນລະ. ຍັງ ເຮົາຊິມານັບເບິ່ງມັນຊິໄດ້ກີ່ຖົງ. ເດ້ ສາທຸທອດຢູ່ເດ້. ບໍ່ ຕົວນີ້ອໍເດີລາວ ອໍເດີລາວເອົາມື້ວານນີ້ ຕົວນີ້ໄດ້ສອງປີກ. ໜຶ່ງຖົງ ສອງຖົງ ສາມຖົງ ສີ່ຖົງ ຫ້າຖົງ ຫົກຖົງ ເຈັດຖົງ ແປດຖົງ ເກົ້າຖົງ 10 ຖົງ 11 ຖົງ 12 ຖົງ. ອັນນີ້ເຫຼືອປີກໜຶ່ງ ເອົາໄວ້ໃຫ້ນ້ອງບອນກິນຊະປີກໜຶ່ງ ເອົາໄວ້ໃຫ້ນ້ອງບອນກິນ ອັນນີ້. ເຮັດແບບນີ້ນະແມ່ເນາະ. ເປັນຫຍັງກັນ ເປັນຫຍັງກັນ? ໄຫ້ແລ້ວ ໂອໂຕ້ ສຽງດັງເທົ່າໃດ ອັນ ປະຕູນີ້ ໂອ້. ແດດແຈ່ມເລີຍທ້ອງຟ້າ. ມີແຕ່ຊິ ເຂົ້າມີ 13 ຫໍ່ແມ່ 13 ມັນບໍ່ພໍເນາະ ມັນບໍ່ພໍ ດຽວເຮົາເອົາລູກຊີ້ນມາຕຶງໃສ່ຖົງ ໃຫ້ເປັນ 13 ມັນມີ 12 ຊະລະ ຕົວນີ້ ເອົາລູກຊີ້ນໃສ່ເນາະ ໃຫ້ເປັນ 13 ຫໍ່ ເອົາລະ ດຽວຈາມມັນກ່ອນ ຈາມຕີນໄກ່ກ່ອນ. ມາຈັກນອນ ມາຈັກບອກໃຫ້ນົມ ໃຫ້ມັນກິນນົມນອນ. ມອນເອີຍ ຫຼິ້ນນຳນ້ອງອ້າຍແມ່ ເຂົ້າໄປຢູ່ໃນຫ້ອງ ກໍອັດຕູ້ປະມັນກັບອີໃບບຸນນະ. ໂອ້ ເຮົາກໍເຮັດພໍດີ ມັນຈຸກກັບເຂົ້າ 13 ຖົງນັ້ນແຫຼະ ສາມຖົງ ເຮົາກໍມາເພີ່ມລູກຊີ້ນໄມ້ໜຶ່ງ 10 ບາດ. ໄລ່ເບິ່ງແຫຼະ ໂຕກໍໄລ່ຕາມລາຄາໂຕຄືຂາຍແຫຼະ ຂາຍໄປເລີຍ ແລ້ວກໍໄລ່ຕາມຄົບຈຳນວນ. ໂຕໄກ່ອີກ 10 ບາດ 20 ບາດ 70 ບາດ ຖືວ່າຍັງອີກ 50 ບາດ ເງິນລາວຫັ້ນນະ. ກໍເອົາໃຫ້ມັນພໍແລ້ວ ສາມຖົງເຫຼືອຢູ່ 50 ບາດ. ເຂົ້າແລ້ວກໍຈົກເຂົ້າພໍດີ ເອົາເຂົ້າມາເກັບຖົງ. ເອົ້າ ມັນຍັງເຫຼືອ 50 ບາດຕົວນີ້. ມັນເຫຼືອ ມັນບໍ່ພໍ. ເຮົາເຮັດຖົງ 10 ບາດເດ້ 13 ຖົງກໍ 130 ເປັນຍັງ 70 70 ແລ້ວເຮົາມາຕື່ມໃສ່ກັບປີກໄກ່ນີ້ເດ້ຊະ ອັນນີ້ 20 ບາດ ຕູດໄກ່ 20 ອົາຕູດໄກ່ 10 ອັນນີ້ 10 ເປັນ 20 70 ບາດເດ້ຊະ ເຫຼືອເຈັດຫໍ່ ຫໍ່ລະ 10 ກໍ 70 ເອົາມາໃສ່ໂຕນີ້ມັນເປັນ 13 ຖົງ ເປັນ 13 ຖົງກັບໂຕນີ້. ໂອ້ຍ ຂ້ອຍເມື່ອຍເດ້ພີ່ນ້ອງເອີຍ. ບອນເອີຍ ຂ້ອຍບອກເຈົ້າແນວໃດລູກ ເອົານ້ອງໄປຫຼິ້ນນຳ ບອນເອີຍ ມາເອົານ້ອງໄປຫຼິ້ນນຳໄປ. ອັດຕູ້ຂັງຊຸເພິ່ນຢູ່ໃນຫ້ອງ ມັນຢູ່ນອກຜູ້ດຽວ ມັນກະໄຫ້ ມັນຢາກຫຼິ້ນນຳ. 50 ບາດ. ຈັດໃຫ້ຍາຍມາໃສ່ນີ້ບໍ່? ເອົາລູກຊີ້ນມາໃສ່ນີ້ບໍ່? ຢູ່ໜ້າກະໝົດນັ້ນ ພໍດີນີ້ ດຽວຕັກໂຕນີ້ຂຶ້ນແລ້ວກະທອດຢູ່ບັດນີ້ກະໝົດ. ຫຼືວ່າເອົາຕູດໄກ່ບໍ່ແມ່? ເອົາຕູດໄກ່ນີ້ແຫຼະມາໃສ່ ຕູດໄກ່ມາຍາຍ ໄກ່ນີ້ 50 ບາດນະ ມາຍາຍນີ້ໃສ່ຖົງນີ້ ຖົງທີ່ບໍ່ມີນີ້. ເອີ ສຽບໃສ່ເລີຍແຫຼະ. ບໍ່ແລ້ວ ເອົາຂີດໃສ່ໂລດແຫຼະ. ເຮົາຂີດໃສ່ໂລດແຫຼະ. ບໍ່ໄດ້ຈ້າມບໍ່ຊະ? ບໍ່ຈ້າມ ໄດ້ຂີດໃສ່ໂລດ. ຂີດໄດ້ຄືກັນ ບໍ່ຈ້າມກໍໄດ້ ມີແຕ່ເອົາແມ່ຂີດໃຫ້ເຂົາເລືອກເອົາ. ຕີຖົງໃຫ້ແມ່ນະ ບອນນີ້. ສອງອັນເນາະ ເອົາມາ ຍາຍໃສ່ 50 ບາດນັ້ນນະ. ເຂົ້າມັນບໍ່ຮອດເດ້ຊະ. ເອົາ ເອົາມາອີກ. ໃຜເອົານ້ອງໄປຂັງມັນໃຫ້ໄດ້ບັດນີ້. ເອົາໄປຂັງມັນ ມັນຂັງຕົວເອງມັນ ເຈົ້າກໍຊ່າງເວົ້າເນາະ. ຕົວນີ້ ຍັງບໍ່ເອົາ ເອົາ ຕົວນີ້ຍັງບໍ່ໄດ້ໃສ່ ເອົາ ຍາຍກັນໃສ່ນະ ໃຫ້ມັນຄົບ ເອົາ ເອົາ. ລັອກຕົວເອງ ມາຂັງຕົວເອງ ບໍ່ເຫັນຈັກໜ່ອຍ. ມາໃຫ້ມັນຄົບຊະ ເທົ່າໃດກໍຢ່າ ມາ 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 ເອົາຂຶ້ນມາໄວໆ ແມ່ຟ້າວເຮັດຟ້າວແລ້ວນະ ມັນສວຍ ແມ່ຊິອອກເລີຍ ເອົາຕົວລຸ່ມມາ. ພໍດີເຂົ້າເຮົາກໍບໍ່ຕ້ອງໜຶ້ງເພີ່ມພີ່ນ້ອງເອີຍ. ຕົວນີ້ຄົບນະ 13 ມີ 13 ຊຸດ. ມີ 13 ຊຸດ. ບໍ່ຕ້ອງງົງເນາະພີ່ນ້ອງເນາະ. ອັນນີ້ເປັນອໍເດີຂອງພີ່ເອເດີພີ່ນ້ອງເດີ. ຂອງພໍ່ໃຫຍ່ພົງກໍຍັງບໍ່ໄດ້ໄປແຈກໃຫ້ລາວ ຍັງບໍ່ໄດ້ເອົາໄປໃຫ້ລາວ ຊິເອົາຢູ່ໃນນີ້ແຫຼະ ເອົາໄປໃຫ້ລາວເລີຍສາມຊຸດເລີຍ ພໍ່ໃຫຍ່ພົງນີ້ ຊຸດໜຶ່ງ ຊຸດໜຶ່ງ ອົດເຮັດນີ້ນ້ອງ ເອົາໄປແຈກ 10 ຊຸດ ເອົາໄປແຈກໃຫ້ຄົນຂໍທານພີ່ນ້ອງ ຄົນເລ່ລ່ອນເນາະພີ່ນ້ອງເນາະ. ເພິ່ນເຮັດຊຸດແບບນີ້ນ້ອງ ຄົບໃນຈຳນວນເງິນທີ່ເພິ່ນໃຫ້ເຮົາມາເນາະ. ພໍດີແຫຼະເນາະພີ່ນ້ອງ ຄລິບມັນກໍຊິຍາວເດ້ພີ່ນ້ອງ. ອັນນີ້ເປັນອໍເດີຂອງພີ່ເອ ໂອນຕຽມໄວ້ ຕຽມໄວ້ໄປແຈກ. ອອກໄປບໍ່ວ່າຕ້ອງໄປແຈກ ກໍພໍ່ໃຫຍ່ພົງກໍຢູ່ໃນນີ້ເດີພີ່ນ້ອງເດີ. ໂອ້ ໂອນ ດຽວຈະເອົາລົງໄປໃຫ້ພໍ່ໃຫຍ່ພົງ ພໍ່ໃຫຍ່ພົງເອົາໃຫ້ລາວສາມຊຸດບໍ. ດຽວໂອນຊິທັກຫາເພິ່ນພີ່ນ້ອງ ທັກຫາພີ່ເອ. ເດັກນ້ອຍເດັກໆ ພໍ່ແມ່ແຫຼະ. ເອີ ຂາຍໄດ້ແລ້ວ ເວລາ ຫຼາຍຄລິບໄດ້ໄໝ? ທັກຫາເພິ່ນວ່າຊິໃຫ້ພໍ່ໃຫຍ່ພົງຈັກຊຸດຫັ້ນນະ. ຄົນເຮັດແບບນີ້ພີ່ນ້ອງ ມັນຈຶ່ງໄດ້ກິນຫຼາຍຄົນ. 10 ປາຍແລ້ວ. ໄດ້ 10 ປາຍແລ້ວເບາະ. ຄລິບມັນກໍຊິຍາວເດ້ພີ່ນ້ອງເດີ ພີ່ນ້ອງ ຄລິບຄົນນ້ອຍ. ພໍດີພີ່ນ້ອງ ພໍດີ 13 ຊຸດເນາະ. ນີ້ໄດ້ 13 ຊຸດພີ່ນ້ອງ. ເອົາໄປແຈກ ເອົາມາແມ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ພໍດີໄດ້ 13 ຊຸດເລີຍ ເດີພີ່ເອເດີ ໄດ້ຄົບແລ້ວ ໂອນຊິທຳ ໂອນຈະໄປແຈກ ເພິ່ນໜ້າຈະມີຂອງແມ່ນ້ອຍມາເສີມນຳເດີພີ່ນ້ອງເດີ. ໄດ້ຍິນເພິ່ນເວົ້າມື້ວານນີ້ກັບໂອນພີ່ນ້ອງ ໜ້າຈະມີຂອງແມ່ນ້ອຍນຳເສີມໃສ່ເນາະພີ່ນ້ອງເນາະ. ອັນນີ້ກໍຂອບມຸກຂອບໃຈພີ່ເອຫຼາຍໆເດີພີ່ເອເດີ. ໂອນຕຽມແລ້ວຮຽບຮ້ອຍ ອັນນີ້ມີແຕ່ຂອງທີ່ໂອນຊິເອົາອອກໄປຂາຍ ແຕ່ວ່າກໍມີຂອງພໍ່ຫວັນນຳ 200 ພີ່ນ້ອງ. ດຽວໂອນຊິຈັດໄປໃຫ້ພໍ່ເຖົ້າຫວັນເນາະ ໂຕໃນຈຳນວນ 200 ພີ່ນ້ອງ. ໜ້າກໍຈະມີປີກໄກ່ ແລ້ວກໍຕູດໄກ່ເນາະພີ່ນ້ອງເນາະ. ລູກຊີ້ນນີ້ຊິມີຢູ່ບໍ່ ຫຼືວ່າໃດໆ ຊິຈັດຕຽມໄວ້ໃຫ້ພໍ່ຫວັນນຳ ແລ້ວກະສ່ວນທີ່ເຫຼືອໂອນກໍຊິເອົາອອກໄປນັ່ງຂາຍ. ເອົາ ຄລິບນີ້ໂອນກໍຊິລາແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າຈ້າ ສະບາຍດີ.